ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ FC ຂອງຊ່າງໄຊໝູ່ສູ່ທຸກຄົນເນາະ. ສຳລັບຄລິບນີ້ຊ່າງໄຊກໍຈະມາອັບເດດສະພາບອາກາດທີ່ມີການປ່ຽນແປງເນາະ. ການປ່ຽນແປງໃນຄັ້ງນີ້ແມ່ນມີຄວາມສຳຄັນເນາະພີ່ນ້ອງ ເພາະວ່າເນື່ອງຈາກວ່າອາດຈະມີພາຍຸລົມຝົນຕົກແຮງເນາະ ໃນຊ່ວງຂອງວັນທີ 10 ຫາວັນທີ 13 ເດືອນ 4 ປີ 2025 ນະພີ່ນ້ອງ. ສະນັ້ນຊ່າງໄຊຈຶ່ງຈະມາອັບເດດສະຖານະການຟ້າຝົນເນາະ ທີ່ຈະມາຕົກຢູ່ທີ່ປະເທດລາວຂອງພວກເຮົາວ່າຈະຕົກມື້ໃດ ເປັນແນວໃດເນາະ. ເຮົາຈະເບິ່ງທີ່ວັນທີ 10 ເນາະ ວັນທີ 10 ເດືອນ 4 ປີ 2025 ເນາະ ຕອນຊ່ວງເຊົ້າຝົນຈະຕົກຢູ່ທີ່ທາງພາກໃຕ້ຂອງປະເທດລາວຂອງພວກເຮົາເນາະ. ອັນນີ້ແມ່ນທ່າອ່ຽງທີ່ຝົນຈະຕົກເນາະ ແຕ່ກໍບໍ່ 100% ເນາະ. ອາດຈະມີບາງພື້ນທີ່ຕົກ ບາງພື້ນທີ່ບໍ່ຕົກ ກໍຢ່າຟ້າວຢ່າວ່າກັນເດີພີ່ນ້ອງເດີເນາະ. ສ່ວນບ່າຍໆກໍຈະຂຶ້ນມາຕົກຢູ່ທາງພາກກາງເນາະພີ່ນ້ອງ. ອັນນີ້ແມ່ນສະພາບອາກາດຂອງວັນທີ 10 ເນາະພີ່ນ້ອງ. ສ່ວນວ່າວັນທີ 11 ເນາະ ວັນທີ 11 ຊ່ວງເຊົ້າໆແມ່ນຍັງບໍ່ທັນມີຝົນພີ່ນ້ອງ. ຊ່ວງຕອນເຊົ້າໆຍັງບໍ່ທັນມີຝົນ. ຕອນບ່າຍຝົນກັບມາຕົກຄືເກົ່ານະພີ່ນ້ອງ. ມີໂອກາດຕົກໄດ້ທົ່ວທຸກພາກຂອງປະເທດລາວຂອງພວກເຮົາ ໃນວັນທີ 11 ເນາະ ມີໂອກາດຕົກ. ສ່ວນສຳຄັນເນາະ ແມ່ນວັນທີ 12 ເນາະພີ່ນ້ອງ. ຢາກໃຫ້ພີ່ນ້ອງຈັບຕາເບິ່ງນຳກັນໂຕນີ້ເນາະ ເພາະວ່າຊ່າງໄຊຈະມາເຕືອນນີ້ກໍຄືວັນທີ 12 ນັ້ນແຫຼະ ຈະມີພາຍຸລົງມາຈາກປະເທດຈີນເນາະ ໂຕນີ້ ພາຍຸລົງມາຈາກປະເທດຈີນ. ອັນນີ້ທ່າອ່ຽງທີ່ຝົນຈະຕົກນີ້ສູງເນາະພີ່ນ້ອງເນາະ. ອັນນີ້ຖ້າຫາກວ່າຝົນຕົກນີ້ຈະເປັນຝົນທີ່ແຮງກວ່າທຸກໆເທື່ອທີ່ເຄີຍຕົກມາເນາະພີ່ນ້ອງ. ພ້ອມກັນກໍຈະມີລົມ ແລະກໍຟ້າຮ້ອງ ຟ້າແຕກຟ້າຜ່າເນາະພີ່ນ້ອງ. ສະນັ້ນແຫຼະ ວັນທີ 12 ນີ້ພີ່ນ້ອງກຽມຮັບໄມ້ຮັບມືເນາະ ຈັບຕາ ແລະຕິດຕາມເບິ່ງຂ່າວພະຍາກອນອາກາດຫຼາຍໆຊ່ອງທາງເນາະພີ່ນ້ອງ ວ່າຈະເປັນໄປໃນທິດທາງໃດເນາະ. ສຳລັບຊ່າງໄຊນະແມ່ນທ່າອ່ຽງວ່າຝົນຈະຕົກໃນວັນທີ 12 ນີ້ສູງເນາະ ແລະກໍຄາດການວ່າຈະແຮງກວ່າທຸກໆເທື່ອເນາະ. ອາດຈະມີຫຼັງຄາປິວ ຫຼືວ່ານ້ຳຖ້ວມສັບພັນໄດ້ເນາະພີ່ນ້ອງເນາະ. ອັນນີ້ກໍມາເຕືອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ຮັບຊາບນຳກັນເນາະ ໂຕນີ້ເນາະ. ຫຼັກໆກໍແມ່ນວັນທີ 12 ນີ້ແຫຼະ ຢາກຈະມາເຕືອນພີ່ນ້ອງເນາະ. ສຳລັບແມ່ຄ້າຊາວຂາຍກໍທີ່ຈະລົງຂາຍເຄື່ອງເນາະ ໃນຊ່ວງບຸນສົງການນະ ວັນທີ 13 ນີ້ກໍ ບາງຄົນກໍຊິກຽມແຕ່ວັນທີ 12 ເນາະ ກໍຢ່າຟ້າວລົງຫຼາຍເນາະ ວັນທີ 12 ນີ້ ເພາະວ່າທ່າອ່ຽງທີ່ຝົນຈະຕົກ ຫຼືວ່າເປັນພາຍຸນີ້ກໍສູງເນາະ ແລ້ວກໍອາກາດບ້ານເຮົາມັນຮ້ອນເນາະ ຖ້າມັນຕົກນີ້ມັນກໍຈະເປັນພາຍຸທີ່ແຮງແຫຼະເນາະ. ອັນນີ້ເວົ້າວ່າມີທ່າອ່ຽງສູງເນາະ ກໍບໍ່ໄດ້ເວົ້າວ່າ 100% ເນາະ ເພາະວ່າເຮົາກໍບໍ່ເຄີຍເຫັນປາກົດການແບບນີ້ມາກ່ອນ. ຄືເຮົາເບິ່ງນຳກັນ ລົມນີ້ມັນກໍມາເນາະ ລົມມານີ້ ນີ້ເຮົາມາເບິ່ງລົມໃນວັນທີ 12 ມັນກໍມີລົມເຂົ້າມານີ້ເນາະ ທີ່ແຮງ ແລ້ວກໍມີຝົນເນາະ. ເຮົາເບິ່ງຈາກອັນນ່າ ພາບດາວທຽມເພິ່ນຖ່າຍມານີ້ ມີຝົນນຳ ນີ້ເນາະ ເປັນຮ່ອງລົມມາເນາະ ໃນພາກກາງນີ້. ຜ່ານມາຖ້າຫາກວ່າມີລົມແບບນີ້ເນາະ ຈະບໍ່ມີຝົນເນາະ ແຕ່ວ່າຊຸດນີ້ເຂົ້າລາວເຕັມໆເນາະພີ່ນ້ອງ ເຂົ້າປະເທດລາວຂອງເຮົາເຕັມໆເລີຍ ກໍຄືວ່າມີທັງລົມທັງຝົນເນາະ. ແລະມາເບິ່ງອຸນຫະພູມນີ້ກໍສູງເນາະ. ສະນັ້ນແຫຼະ ອົງປະກອບລວມຕ່າງໆ ລະແມ່ນທ່າອ່ຽງທີ່ຝົນຈະແຮງສູງ ແລ້ວກໍຈະເປັນພາຍຸລະດູຮ້ອນທີ່ແຮງແຫຼະເນາະພີ່ນ້ອງ. ສະນັ້ນຜູ້ໃດທີ່ເຫັນຄລິບນີ້ກໍຢ່າລືມກົດແຊເນາະ ເພື່ອແຈ້ງເຕືອນໃຫ້ກັບ FC ຫຼືວ່າພໍ່ແມ່ພີ່ນ້ອງຂອງຊ່າງໄຊໄດ້ຮັບຮູ້ທົ່ວເຖິງກັນ ເພື່ອກຽມຮັບໄມ້ຮັບມືເນາະ ໃນວັນທີ 12. ສຳລັບຜູ້ໃດທີ່ແຊກໍຂໍໃຫ້ເປັນບຸນເປັນຄຸນເນາະ ເພາະວ່າໂຕນີ້ມັນສຳຄັນເນາະພີ່ນ້ອງ. ຖ້າຫາກວ່າມັນເກີດໄປແລ້ວ ເຮົາຈະເອົາຄືນມາບໍ່ໄດ້ເນາະ. ສະນັ້ນແຫຼະ ຖ້າຮູ້ຂໍ້ມູນຂ່າວສານເນາະ ທີ່ແມ່ນຍຳ ແລ້ວກະຖືກຕ້ອງນີ້ ກະຈະເປັນປະໂຫຍດແກ່ພໍ່ແມ່ພີ່ນ້ອງປະຊາຊົນຂອງປະເທດລາວຂອງພວກເຮົາແຫຼະເນາະ. ບໍ່ແມ່ນວ່າຊ່າງໄຊມາເຮັດຄລິບເພື່ອສ້າງກະແສ ຫຼືວ່າຢາກຈະດັງອີ່ຫຍັງຕ່າງໆເນາະ. ໂຕນີ້ແມ່ນຈະມາເຕືອນພໍ່ແມ່ພີ່ນ້ອງອີ່ຫຼີເນາະ ໂຕນີ້. ຢາກໃຫ້ທຸກຄົນໄດ້ມີສະຕິ ລະມັດລະວັງໂຕນຳກັນເນາະ. ວັນອື່ນໆກໍບໍ່ປານໃດເນາະ, 12 ນີ້ຖືວ່າກໍຈັບຕາເບິ່ງນຳກັນເນາະພີ່ນ້ອງ. ກໍຖ້າເບິ່ງຫຼາຍໆສຳນັກຂ່າວວ່າເພິ່ນຈະໄປໃນທາງໃດເນາະ, ຈະໄປທິດທາງໃດ. ສຳລັບຊ່າງໄຊເລີຍ ຄິດວ່າໜ້າຈະບໍ່ພາດ, ຄິດວ່າຝົນໜ້າຈະແຮງໃນວັນທີ 12 ເນາະ, ພ້ອມດ້ວຍລົມ ພ້ອມດ້ວຍລົມ. ສະນັ້ນແຫຼະ ຜູ້ໃດທີ່ຈະເຮັດກິດຈະກຳ ຈັດງານຫຍັງຕ່າງໆ ຫຼືວ່າຈະເຮັດເຮືອນເຮັດຊານເນາະ ຄວນວາງແຜນເນາະ, ໃຜຈະເຮັດຫຼັງຄາຫຍັງກໍວາງແຜນໃຫ້ດີໆເນາະ. ຖ້າຫາກວ່າຍິງບໍ່ແລ້ວ ຫຼືວ່າມຸງບໍ່ແລ້ວໃນມື້ນັ້ນ ກໍຄວນຈະເລື່ອນໄປມື້ໃໝ່ເນາະ, ບໍ່ຄວນຈະປະງານກາງທາງນະ. ຄວາມໝາຍຄືວ່າມຸງໄປເຄິ່ງໜຶ່ງ ໃສ່ເຮືອນ ລົມມັນມາ ມັນຈະພັດຂອງທ່ານໄປເນາະ. ສະນັ້ນກໍມີສະຕິນຳກັນເນາະພີ່ນ້ອງເນາະ. ເອົາ ສຳລັບຜູ້ໃດທີ່ເຂົ້າມາເບິ່ງ ກໍຂໍຂອບອົກຂອບໃຈເນາະ. ສຳລັບຜູ້ໃດທີ່ກົດແຊ ກໍຂໍໃຫ້ທຸກທ່ານມີແຕ່ຄວາມໂຊກດີເນາະ. ແລະກໍຢາກຈະແຈ້ງຕື່ມເນາະ ສຳລັບຄລິບພະຍາກອນອາກາດໃນຊຸດກ່ອນເນາະ ທີ່ຊ່າງໄຊເຮັດຄລິບຍາວຫຼາຍໆວັນເນາະ ແຕ່ສະພາບອາກາດມັນມີການປ່ຽນແປງ ຄືວ່າວັນທີ 14 15 16 ຈະບໍ່ໄດ້ໜາວເນາະພີ່ນ້ອງ, ຈະເປັນອາກາດຮ້ອນ ເໝາະແກ່ການຫຼິ້ນປີໃໝ່ແຫຼະເນາະ. ຈະບໍ່ໄດ້ໜາວແລ້ວເນາະ ເພາະວ່າມວນອາກາດເຢັນບໍ່ມີແລ້ວເນາະ, ມັນຈະເປັນພາຍຸນະ ເປັນພາຍຸແທນເນາະ, ຈະບໍ່ໄດ້ໜາວເນາະ. ສະນັ້ນແຫຼະ ກໍມີແຕ່ວ່າເຮົາກຽມຮັບມືກ່ຽວກັບພາຍຸລະດູຮ້ອນລູກນີ້ເນາະ, ແລ້ວກໍກາຍວັນທີ 12 ໄປແລ້ວ ຫຼິ້ນສົງການຢ່າງມີຄວາມສຸກເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍຈົບພຽງສ່ຳນີ້ເນາະ, ຂໍຂອບໃຈພີ່ນ້ອງ.